ໜ້າເສົ້າໆ ບໍ່ຍິ້ມບໍ່ຫົວພີ່ນ້ອງເອີຍ ມື້ນີ້ເປັນໜັກບໍ່? ເມື່ອຍບໍ່? ເມື່ອຍແຮງ? ມັນເປັນຈັ່ງໃດລູກ? ຫັນໃຈຍາກ? ຮະ? ຢາກຈ່ອງຢາກແຈ່ງພ້ອມບໍ່? ເປັນຈັ່ງໃດລູກ ຄືສີເສົ້າໆເຫງົາຫງອຍແທ້? ຟ້າໃສ ນາງຟ້າໃສ 15 ຕອນນີ້ນາງກໍມາຫາໝໍພີ່ນ້ອງ ເປັນເມື່ອຍ ເປັນເມື່ອຍ ຫັກບໍ່ອັນ ຢູ່ອັນນອກ ຢູ່ໃນເຮືອນ ເລີຍວ່າບໍ່ເປັນແຮງ. ມື້ເຊົ້ານີ້ເປັນວິນພີ່ນ້ອງ ອີ່ພໍ່ລາວກໍເອົາຢາດີວິນມາໃຫ້ກິນ. ນອນລົງໄດ້ໄໝລູກ? ມັນຈັ່ງບໍ່ເມື່ອຍ. ໄປນອນລົງ ນອນກໍບໍ່ໄດ້ ຫັນໃຈຍາກເດ້. ນອນລົງ ນອນລົງຄືເກົ່າ ແລ້ວກໍໄດ້ນອນຄືເກົ່າ ແລ້ວເພິ່ນຊິກວດ. ຊິວັດເບິ່ງຄວາມດັນອີ່ຫຍັງຫັ້ນແຫຼະ. ເມື່ອຍແລ້ວກະມີແຕ່ຫົວໃຈຕົກ ເປັນວິນມື້ເຊົ້ານີ້. ໂດຍ ເຂົ້າຢູ່ບ້ານດ່ານ. ເບິ່ງເອີ້ນພໍ່ມາກ່ອນ. ໄດ້ມາຢູ່ໝ່ອງໃໝ່ພີ່ນ້ອງ ໂຮງໝໍໃໝ່ ເພິ່ນເປີດຕຶກໃໝ່ແລ້ວ. ແຕ່ເກົ່າມາກໍຢູ່ ຄອດລູກຫຍັງກໍຢູ່ພຸ້ນ. ໝາກນາວແຕກນຳບໍ່ອວດ? ຂົນລຸກບໍ່? ປວດແຂນ ປວດແຂນປວດຂາພ້ອມ ປວດເສັ້ນປວດເອັນໄປພ້ອມ. ປວດເສັ້ນປວດເອັນ. ມີແຕ່ເມື່ອຍຢ່າງດຽວບໍ່? ເມື່ອຍແລ້ວກໍເປັນວິນ. ເອີຍ ໝໍກວດແລ້ວໝໍວ່າເປັນກະເພາະພີ່ນ້ອງເອີຍ. ມັນເມື່ອຍ ຫົວໃຈນະເຕັ້ນແຮງຢູ່ ເພາະວ່າເມື່ອຍແຮງ ຫົວໃຈກະເຕັ້ນແຮງ. ບັດນີ້ລະເປັນກະເພາະ. ນາງບໍ່ກິນເຂົ້າເດ້ ຍາມມື້ເຊົ້າໄປໂຮງຮຽນໂລດ. ໄປໂຮງຮຽນນັ້ນ ຕອນເຊົ້ານະບໍ່ໄດ້ກິນບໍ່ລູກເຂົ້ານະ? ຕອນໃດກິນບັດນີ້? ກິນເຂົ້າກິນຫຍັງໄປໂຮງຮຽນນະ ຕອນທ່ຽງນະ? ໂອ້ຍ ໄປໂຮງຮຽນລະກິນເຝີ. ເຂົ້າບໍ່ກິນ ໄປຮອດໂຮງຮຽນລະກິນແຕ່ເຝີ. ກັບມາຍາມມື້ແລງຈັ່ງກິນອີກເຂົ້ານະ. ເປັນກະເພາະພີ່ນ້ອງຂາ ມັນເຈັບຫຸ້ມໆຢູ່ ເຈັບຫຸ້ມໆ ແລະ ມັນລະເມື່ອຍບາດນີ້ ມັນເຈັບທ້ອງຫຸ້ມແລ້ວມັນເມື່ອຍ ເຈັບໃນທ້ອງ. ນອນກະເມື່ອຍ ນັ່ງກະເມື່ອຍ ບໍ່ອວດ. ເລີ່ມເມື່ອຍແຕ່ມື້ວານນີ້ບໍ່ລູກ? ຫຶ? ຫາກະເປັນເມື່ອຍແຮງມື້ວານນີ້ກັບມື້ນີ້. ມື້ວານນີ້ໄປຢູ່ໂຮງຮຽນ ໄປກະເມື່ອຍບໍ່? ຮະ? ເມື່ອຍຕອນແລງ. ກໍຊິເມື່ອຍ ເຈົ້າບໍ່ກິນເຂົ້າໂລດ. ມັນຕື່ນເຊົ້າມາແລ້ວເຮັດກິນ ກິນເຂົ້າໂລດເດີ. ເຮັດແຕ່ເຊົ້າ ກິນແຕ່ເຊົ້າ ຈັ່ງໄປໂຮງຮຽນນະ. ອັນນີ້ມັກງ່າຍ ຍາມມື້ເຊົ້າບໍ່ກິນຈັກມື້ ມາກິນແຕ່ເຂົ້າ ກິນແຕ່ໝີ່. ບາດນີ້ເສັ້ນໝີ່ນັ້ນແຫຼະ ມັນເຮັດເສັ້ນເຈົ້ານະ. ກິນຕັ້ງແຕ່ຕຽວແຕ່ເຝີ ກິນບັດກິນເຜັດອີກ ປຸງນ້ຳແດງຈຶ່ງຄືງ. ໂລກກະເພາະຖາມຫາແລ້ວບາດນີ້. ເຈີສັກຢາ ສັກຢາຍັງໂກະຢູ່ ແວ່ນຍັງໃສ່ຢູ່. ໄຫ້ບໍ່? ນ້ຳຕາແຕກບໍ່? ຫັນມາດູ. ໄຫ້ກໍໄຫ້ແບບ ເບິ່ງໃຫ້ປ້າລຸງເບິ່ງດູ. ເຈັບແຮງບໍ່ລູກ? ຮະ? ບໍ່? ເຈັບແຮງຢູ່? ເຈັບແຮງ. ຊ້ຳຢາປີນີ້ບໍ່? ສອງເຂັມພີ່ນ້ອງ. ຈູ້ຈູ້ ຫັນໜ້າມາຊິ ນ້ອງຟ້າ ຈູ້ຈູ້. ສັກສອງເຂັມພີ່ນ້ອງເອີຍ ຈັກຄືຫຍັງແດ່ແຫຼະ ຢາດີກະເພາະຫັ້ນແຫຼະ ມັນເຈັບແຮງ ມັນເມື່ອຍແຮງ ເລີຍຖືກກົ້ນສອງເຂັມຊະ. ຟັງເບິ່ງ ອັນນ່າ ມັນເມື່ອຍນຳທ້ອງ ເພິ່ນບໍ່ໄດ້ໃສ່ນ້ຳເກືອໃຫ້ເນາະ ບໍ່ເຂົ້ານ້ຳເກືອໃຫ້. ຍັງເຈັບຢູ່ບໍ່ລູກ ໃນທ້ອງກະ? ຫຶ? ເຈັບຢູ່ບໍ່? ເຊົາແລ້ວ. ຄັນເວລາເພິ່ນເນັ້ນມັນຊິເຈັບທ້ອງ ເພາະວ່າມັນເປັນກະເພາະເດ້. ມີຢາເມືອກິນ ຢາເມືອກິນ ແລ້ວກະຢາສັກ ຢາສັກສອງເຂັມ. ມາຮອດເຮືອນແລ້ວພີ່ນ້ອງ ບັດນີ້ກໍພາກັນຕາຍຫິວເຂົ້າ ກໍເລີຍພາກັນມາເຮືອນ ຢາກກິນຜັດກະເພົາ ອ້າຍເທບໄທ ແມ່ກໍແລ່ນຫາຊື້ອັນໝູບົດມາເຮັດໃຫ້ກິນ. ໂອ້ ກິນເຂົ້າ ເປັນຈັ່ງໃດຟ້າ? ເອົາອີກຊະບໍ່ລູກເຂົ້ານະ? ຮະ? ໄຄແນ່ແຫຼະ ຢາສອງເຂັມ ເທບໄທ. ແໝ ເທບໄທກໍກວດຄືກັນພີ່ນ້ອງເອີຍ ເຈັບຄໍ ມື້ເຊົ້ານີ້ຮ້ອງບໍ່ໄດ້ກິນເຂົ້າ ເທບໄທນະ ຫາກໍຊິກິນ ຢາກກິນອັນຜັດກະເພົາວ່າຊັ້ນ ໄປຫາເລາະຊື້ອັນຜັດກະເພົາກໍເບິດທົ່ວນະ ບໍ່ມີຂາຍ ເລາະຢູ່ບ້ານເຮົາເຫີ ເພິ່ນຢາກກິນຜັດກະເພົາ ໄປໂຮງໝໍພັດບໍ່ມີຮອດແນວຂາຍ. ເອີ້ນປ້າລຸງກິນນຳໄດ້ໄໝລູກ? ກິນເຂົ້າໃຫ້ເປັນເວລາເດີ ບັດນີ້ເດີນ້ອງຟ້າ. ອັນໝໍບອກວ່າເປັນກະເພາະ ມັນເຈັບ ເຈັບນຳທ້ອງແດ່ ເຈັບໃນທ້ອງ ແລ້ວກະເປັນວິນ ມື້ເຊົ້ານີ້ ແລ້ວກະເປັນເມື່ອຍພີ່ນ້ອງ. ເຮົາເຈັບແລ້ວມັນກະເມື່ອຍຕິເນາະ ແຕ່ມັນກະເຈັບແບບຫຸ້ມໆ ບໍ່ຟ້າ? ເຈັບແບບຫຸ້ມໆຢູ່ ແລ້ວກະໄດ້ຢາມາ ໝໍເພິ່ນສີດຢາໃຫ້ສອງເຂັມ. ອ້າຍເທບໄທກໍໄດ້ຢາມາກິນ ກິນເຂົ້າແລ້ວກິນຢາເດີລູກເດີ. ຢາດີເຈັບຄໍຈາກຢາອັນແກ້ອັກເສບເຈົ້ານະ ຄໍດີດານນະ. ເອົາໃສ່ອັນນັ້ນ ມັນບໍ່ໄດ້ເປັນຫຍັງດອກຢານະ ບໍ່ໄດ້ຂົມ. ເອີ ກິນເຂົ້າແລ້ວກໍກິນຢາໂລດ ຄັນໃຜຢາກເຊົານະ. ມື້ອື່ນແມ່ນີພັດບໍ່ຢູ່ອີກເດ້ຫາ ມື້ອື່ນແມ່ໄປວຽກອີກ ຫາເງິນແຫຼະເຮີ້ຍ. ມື້ອື່ນກໍຍາມມາ ມາແລງກໍລົງທ່າປາງທອງອີກພີ່ນ້ອງເອີຍ. ຕອນເຊົ້າກໍຈະຂຶ້ນໄປຊ່ອຍງານອັນບຸນ. ເອີ ນອນເຮືອນແມ່ໃຫຍ່ອີກ. ຈັ່ງວ່າກິນເຂົ້າ ໝໍນ້ອງບໍ່ແລ້ວ ຊ້ຳແລ່ນເຂົ້າຫ້ອງນ້ຳ. ໄຄແນ່ນີ້ເດ້ ອ້ວນໜານະ. ເອີ ເຊົາແດງແຫຼະ ຕອນຢູ່ໂຮງໝໍນະແດງຂຶ້ນ ແດງຂຶ້ນ. ຄີງກະຮ້ອນ. ເປັນຫຍັງຄືແດງຕອນຢູ່ໂຮງໝໍນະ? ຮ້ອນບໍ? ຮ້ອນແລ້ວກໍເປັນຫຍັງແດ່? ມັນຄືຂຶ້ນໜ້າເດ້ ລົງແຫຼະ. ມາຢູ່ເຮືອນລະລົງແຫຼະ ເຫື່ອກໍອອກແຫຼະ. ເຈົ້າວ່າໄຂ້ຂຶ້ນເນາະ ຕອນນະ ຄີງກໍຮ້ອນ. ໝໍວ່າ ເອົ້າ ຕອນນັ້ນ ຕອນມາຄືບໍ່ໄດ້ຮ້ອນປານໃດ ໝໍວ່າ ກໍເລີຍບໍ່ໃຫ້ມາ ຈົນທ່ຽງ ຈົນນັ້ນລະ ຫິວເຂົ້າແລ້ວ ປະມານທ່ຽງກວ່າໆແລ້ວນີ້ ກໍເລີຍຂໍມາບັດນີ້ ມາກິນຢາ ມາຟື້ນຢູ່ເຮືອນ. ຢູ່ຫັ້ນແລ້ວມັນຊິເປັນໄຂ້ຕື່ມ ມັນຮ້ອນເຂົ້າ ຮ້ອນເຂົ້າ ຢູ່ໂຮງໝໍກໍໄດ້ ຜູ້ບໍ່ເປັນໄຂ້ກໍຊິເປັນນຳກັນຕົວະ. ດີຂຶ້ນບໍ່ອາການ ໄຄແນ່? ເຊົາວິນແລ້ວແມ່ນບໍ່? ຍັງວິນຢູ່? ເປັນວິນ ເຊົາວິນ ວິນໜ້ອຍໜຶ່ງ. ໂອເຄຈ້າພີ່ນ້ອງ ດຽວນ້ອງຟ້າກໍຈະຂໍຈົບຄລິບໄວ້ພຽງສ່ຳນີ້ເດີຈ້າ. ດຽວກິນຢາ ຊິນອນພັກຜ່ອນ ຢາກນອນ ຢາກນອນ ຢາກນອນແລ້ວບາດນີ້ນະ. ໂອເຄພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງຟ້າແດ່ເດີ ເປັນກຳລັງໃຈນ້ອງຟ້າແດ່. ບາຍບາຍ.